ຖ້າເຈົ້າຍັງເປັນມືໃໝ່ຢູ່, ເຈົ້າມາຟັງຄວາມຜິດພາດ 10 ຢ່າງທີ່ເຈົ້າບໍ່ເຄີຍຄິດຫາ, ແຕ່ຍັງບືນທີ່ຈະເຂົ້າຕະຫຼາດຢູ່. ແນ່ນອນເນາະທຸກຄົນເນາະ, ບໍ່ວ່າໃຜທີ່ຈະເຂົ້າມາໃນຕະຫຼາດກະຕ້ອງການກຳໄລທັງນັ້ນເລີຍ, ແຕ່ທຸກຄົນລືມໄປວ່າ ຖ້າເຮົາບໍ່ສຶກສາ, ຖ້າເຮົາເຂົ້າມາຊື່ໆແລ້ວເທຣດເລີຍ, ເອົາເງິນມາລົງເລີຍ, ແນ່ນອນມັນຈະບໍ່ໄດ້ແນ່ນອນ, ເພາະເຮົາບໍ່ເຂົ້າໃຈ. ສະນັ້ນ ຄວາມຜິດພາດ 10 ຢ່າງນີ້ ຈະເປັນສັນຍານເຕືອນທີ່ຈະເຮັດໃຫ້ເຈົ້າມີສະຕິໃນການເຂົ້າຕະຫຼາດ, ເພື່ອໃນອະນາຄົດຈະບໍ່ພາດກັບຕະຫຼາດອີກຕໍ່ໄປ. ດຽວມາຟັງ 10 ຫົວຂໍ້ທີ່ນັກເທຣດມືໃໝ່ພາດຫຼາຍ. ໜຶ່ງ, ເຂົ້າເທຣດແບບບໍ່ມີແຜນ, ເຂົ້າອໍເດີໂດຍທີ່ບໍ່ໄດ້ເບິ່ງຕະຫຼາດ. ສອງ, ໃຊ້ເງິນທຶນທີ່ສ່ຽງກັບຕະຫຼາດຫຼາຍເກີນໄປ, ຢາກໄດ້ກຳໄລຫຼາຍຈົນລືມເບິ່ງຄວາມສ່ຽງຂອງຕະຫຼາດ. ສາມ, ເຂົ້າອໍເດີແກ້ມືໃນຕອນທີ່ເສຍ, ຖືວ່າເປັນຈຸດພາດທີ່ສຸດຂອງມືໃໝ່. ສີ່, ເຂົ້າອໍເດີຫຼາຍເກີນໄປ. ຖ້າທຸກຄົນບໍ່ຕັ້ງເປົ້າໄດ້ເປົ້າເສຍໄວ້, ທຸກຄົນເທຣດໄປເລື້ອຍໆ, ແນ່ນອນ ຖ້າຖືກຊ່ວງຕະຫຼາດມັນບໍ່ງາມ, ທຸກຄົນກໍອາດຈະຕິດລົບໄດ້ພາຍໃນບໍ່ເກີນ 10 ນາທີເທົ່ານັ້ນ. ຫ້າ, ນຳໃຊ້ອິນດິເຄເຕີຫຼາຍເກີນໄປ. ເອົາອິນດິເຄເຕີອອກມາເປັນ 10 ຢ່າງ, ບໍ່ຮູ້ວ່າຈະເບິ່ງໂຕໃດເລີຍ. ສຸດທ້າຍມາສັບສົນກັບອິນດິເຄເຕີ, ສັບສົນກັບຄວາມຄິດຂອງໂຕເອງ. ຫົກ, ເບິ່ງເທຣນຂອງຕະຫຼາດບໍ່ເປັນ. ເທຣດສວນເທຣນ, ເທຣດສວນຕະຫຼາດ, ອັນນີ້ຖືວ່າເປັນຈຸດສ່ຽງທີ່ສຸດ. ບາງຄົນເຂົ້າມາຍັງບໍ່ຮູ້ເລີຍເນາະວ່າ ອັນໃດຄືແນວໂນ້ມ, ອັນໃດຄືໄຊເວ. ອັນນີ້ຖືວ່າພາດແຮງ, ຄວນໄປສຶກສາໃໝ່. ເຈັດ, ໄລ່ຕາມກຳໄລ. ເວົ້າງ່າຍໆ ຄືເຫັນຄົນອື່ນໄດ້ແລ້ວຢາກໄດ້ຕາມ, ໂດຍທີ່ບໍ່ເບິ່ງວ່າເຮົາເນີ້ຍຍັງບໍ່ມີຄວາມຮູ້ພຽງພໍທີ່ຈະໄປເຂົ້າຕະຫຼາດ ແລະ ຍັງບໍ່ຮູ້ເລີຍວ່າຈຸດເຂົ້າຕະຫຼາດມັນເປັນແບບໃດ. ແປດ, ປ່ອຍໃຫ້ອາລົມຄວບຄຸມ ໂດຍທີ່ບໍ່ເຂົ້າຕາມແຜນ, ແຕ່ໄປເຂົ້າຕາມອາລົມແທນ. ໃຈຮ້ອນອອກອໍເດີໃຫຍ່, ສຸດທ້າຍມາຕິດລົບ. ເສຍແລ້ວຢາກຈະແກ້ພອດພາຍໃນຕອນນັ້ນ ກໍຄືຕິດລົບອີກ, ສຸດທ້າຍພອດແຕກ. ເກົ້າ, ບໍ່ໄດ້ຈົດບັນທຶກກ່ຽວກັບຄວາມຜິດພາດຂອງໂຕເອງ. ຖ້າໃຜທີ່ຢາກເປັນນັກເທຣດທີ່ຢູ່ກັບຕະຫຼາດໄດ້ດົນ, ຄວນຈົດບັນທຶກຄວາມຜິດພາດ. ຖ້າເຈົ້າບໍ່ຈົດບັນທຶກຄວາມຜິດພາດ, ເຈົ້າກໍຈະເຮັດຊ້ຳແບບເກົ່າ ແລະ ຈົບແບບເກົ່າ, ຖ້າເສຍກໍເສຍແບບເກົ່າຢູ່ເລື້ອຍໆ. 10, ເນັ້ນກຳໄລຫຼາຍກວ່າການຢູ່ລອດ. ເວົ້າງ່າຍໆ ກໍຄືຢາກລວຍໄວ ໂດຍທີ່ຢາກໄດ້ກຳໄລຫຼາຍໆພາຍໃນມື້ດຽວ, ແຕ່ບໍ່ມີການວາງແຜນວ່າເຮົາສ່ຽງກັບຕະຫຼາດຫຼາຍເກີນໄປແທ້ບໍ່. ຄິມຢາກຈະແນະນຳມືໃໝ່ເລີຍທຸກຄົນ ກໍຄື ຖ້າເຈົ້າເປັນມືໃໝ່ຢູ່, ສິ່ງແລກທີ່ເຈົ້າຄວນເຮັດ ຄືບໍ່ຕ້ອງເອົາຊະນະຕະຫຼາດຫຼາຍເກີນໄປ. ເຈົ້າຕ້ອງເບິ່ງຕະຫຼາດໃຫ້ເປັນເນາະ, ເຂົ້າອໍເດີຕາມຈັງຫວະ, ຕາມເທຣນຂອງຕະຫຼາດ. ຖ້າເຈົ້າເຮັດໄດ້ ບອກເລີຍວ່າກຳໄລງາມ. ທຸກຄົນຮູ້ບໍ່ວ່າ 90% ຂອງນັກເທຣດທີ່ຕິດລົບ ກໍຄື 10 ຫົວຂໍ້ນີ້ແຫຼະທີ່ທຸກຄົນພາດ, ບໍ່ໄດ້ຄຳນຶງເລີຍວ່າໂຕເອງພາດຈຸດໃດ. ຖ້າທຸກຄົນຮູ້ແລ້ວວ່າໂຕເອງເທຣດແນວໃດກໍບໍ່ມີກຳໄລ, ເທຣດແນວໃດກໍຕິດລົບ, ລອງຟັງ 10 ຂໍ້ນີ້ແລ້ວເບິ່ງວ່າເຈົ້າຢູ່ໃນຂໍ້ໃດ, ຜິດພາດຢູ່ໃນຈຸດໃດ, ຄວນເອົາຈຸດນັ້ນໄປແກ້. ຖ້າບໍ່ແກ້ກໍຄືຈະຜິດພາດເລື້ອຍໆ, ເຂົ້າບໍ່ໄດ້ກະເສຍຢູ່ຈັ່ງຊັ້ນເລື້ອຍໆຕະຫຼາດ. ເພາະການເທຣດການລົງທຶນມັນກໍມີຄວາມສ່ຽງ. ສະນັ້ນແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນ.